ໂອ້ ທຸກຄົນນະ ເປີດຄລິບນີ້ເລີຍ ຕໍ່ເລີຍ EP 2 ແວ່ຊື້ນູ້ນນີ້ນັ້ນເນາະ ກ່ອນຊິຂຶ້ນໄປ ແລ້ວກໍຊິໄປແວ່ກິນເຂົ້າກ່ອນ. ເສັ້ນທາງກໍອອກຈາກອ່າງນ້ຳມັງມາ ຂຶ້ນມາປະມານຈັກຫຼັກກໍຕ້ອງໄປຮອດຫັ້ນ? ປະມານຈັກຫຼັກ? ຫົກຫຼັກຫວາ? ຫົກເຈັດຫຼັກ ແຕ່ບໍ່ຮູ້ວ່າທາງກໍດີບໍ່ ຫຼືວ່າຍາກບໍ່ນີ້ແຫຼະ ບໍ່ຮູ້ເນາະ. ນີ້ຂໍພັກຜ່ອນກ່ອນ ຄືນນີ້ກໍຈັດໄປກຶມໆໜຶ່ງ. ອໍ ສົ່ງຫຍັງກໍບໍ່ໄດ້. ຊິພາມາເບິ່ງຮ້ານຄ້າເນາະ ຕະຫຼາດນ້ອຍເລີຍ. ນີ້ ໂອ້ຍ ຄົບເຊັດ ມີເຂົ້າ ແບ່ງເຂົ້າວ່າຫ້ອງຕ້ອງມາຢູ່ນີ້ເລີຍກໍໄດ້ຕົວະ. ເຮົາຊິກິນກ່ອນຂຶ້ນໄປ ຫຼືວ່າຂຶ້ນໄປກ່ອນ? ແຕ່ວ່າເພາະວ່າດຽວນີ້ມັນບໍ່ມີໝອກລະ. ແມ່ນໆ ກ່ອນໄປພຸ້ນກໍໄດ້. ຂຶ້ນໄປແລ້ວລົງມາກໍໄດ້. ເອີ ເອົາຈັ່ງໃດກໍໄດ້. ບັນຍາກາດຮ້ານຄ້າ ຕະຫຼາດນ້ອຍ ແຕ່ວ່າເຮົາຂຶ້ນໄປພຸ້ນກ່ອນ ແລ້ວເຮົາຊິລົງມາກິນເຂົ້າ. ອັນນີ້ແມ່ນຫຍັງ? ປາ ປາ ນີ້ປາດຸກ ຄົບເຊັດນະ ຄົບຈົບທີດຽວ. ປາດຸກ ປາດຸກລາວ ກະຊັງ. ໄປທ່ຽວມາແລ້ວມັນ ແມ່ນ ກາງເຕັນຢູ່ລຸ່ມ ກຳລັງຊິໄປທາງໃໝ່. ອອກເສັ້ນນີ້ກໍໄດ້ຕາຍ. ອັນນີ້ໄປທາງຍ່າງເລີຍນະ. ຂີ່ໄປທາງ ຍ່າງເລີຍແມ່ນບໍ່? ປະມານຈັກຫຼັກອ້າຍ? ກໍຊິວ່າຂຶ້ນໄປບິດຄອຍເລີຍແມ່ນໂລດ. ແມ່ນເລີຍ. ຊິວ່າຈັກຫຼັກແລ້ວບໍ່ຮູ້. ໄປແລ້ວລ້ຽວຊ້າຍ. ໄປລ້ຽວຊ້າຍ. ເປັນທາງແດງນັ້ນແຫຼະໄປ. ໂດຍ. 15 ນາທີເນາະ ຮອດພຸ້ນ. ມື້ຄືນນີ້ 10 ໂມງນີ້ອອກມາຫາຢູ່ເດ້. ເວລາອັນບໍ່ຮູ້ເມືອແຫຼະ ຄັນໄດ້ນອນແລ້ວນະ. ລືມເອົາເບີເຈົ້າມ້ຽນ. ເອົາເບີມ້ຽນເລີຍ. ນີ້ ພໍດີຊິສະແກນເອົາເງິນສົດກໍໄດ້. ມີສະຕິງບໍ່? ສະຕິງເຢັນສີເຫຼືອງຫັ້ນນະ. ໃຜວ່າອ່າງນ້ຳມັງແຫຼະ ຢ້ານວ່າບໍ່ມີຮ້ານອັນຮ້ານນີ້ ມີເນາະ. ໂອ້ ຂີ່ບໍ່ໄກຈາກບ່ອນທີ່ເຮົາແຄມມັນມານີ້. ຂີ່ລົດປະມານ 10 ນາທີຮອດບໍ່? ປະມານນັ້ນແຫຼະ 10 ນາທີນີ້ແຫຼະ 5 ນາທີ 10 ນາທີ ບໍ່ໄກ. ຢ້ານວ່າ ແຕ່ທາງກະບໍ່ຍາກ ບໍ່ຍາກ ບໍ່ຍາກປານໃດ. ຂໍທີ່ມີເງິນໃນບັນຊີນຳມາແລ້ວ. ແມ່ນໆ ມີທຸກຢ່າງ. ເຄື່ອງໃຊ້ ເອົາຕຸກໜຶ່ງກໍໄດ້. ເທົ່າໃດ? ໃຊ່ ນີ້ພາທີມງານນະຄັບ ມາທ່ຽວອ່າງນ້ຳມັງ ກຳລັງຊິໄປທາງໃດ ກຳລັງກະກຽມໄປທາງໃດ. ເປັນຈັ່ງໃດເສັ້ນທາງອ້າຍ? ນີ້ ເຫັນແລ້ວຕິອ່າງນ້ຳມັງ. ເຮົາຕ້ອງເພີ່ມພະລັງກ່ອນ. ເອົາ ດຽວອອກເດີນທາງຕໍ່ ແລ້ວເຮົາຊິຖ່າຍໃຫ້ເບິ່ງ. ເພິ່ນວ່າອີກ ວິດພູໜ່ວຍນີ້ແຫຼະທາງຢ່າງບໍ່ ເພິ່ນວ່າ ວິດພູໜ່ວຍນີ້ແຫຼະກະຮອດເລີຍ ເພິ່ນວ່າ. ທາງໜຶ່ງເນາະ ໃຫ້ອ້າຍທະຫານເພິ່ນພານຳ. ສຸດມັນ ສຸດກວ່ານີ້ບໍ່ມີອີກແລ້ວ ເປັນທຣິບທີ່ໂຄດມ່ວນເລີຍ. ຫຼາຍຄົນຖາມວ່າລົດບ້ານມາໄດ້ບໍ່? ໄດ້ແລ້ວເນາະ ເວຟ 100 ກໍມາໄດ້. ຄັກແທ້ແມ່ນຂີ່ວິບາກມາເລີຍ ທາງນີ້ສຸດຍອດ. ຫຼັງຈາກເຮົາຫຼົງທາງເມື່ອກີ້ນີ້ 30 ນາທີໄດ້ ທັງເຂົ້າທັງອອກເນາະ. ມາຮອດທາງເຂົ້າແລ້ວເນາະ ບັດນີ້ ທາງປະຕູເພິ່ນຂຽນວ່າເປີດເຂົ້າໄດ້ເນາະ. ເປັນໄງ ຫຼົງທາງ. ໂອ້ ສຸດມັນ ເອັນດູໂຣຂະໜາດກີ້ນີ້. ເອົາ ເຈີກັນທາງໃນ. ທຸກຄົນ ເຮົາມາຮອດແລ້ວ. ໂອ້ ທີ່ຈິງກໍບໍ່ໄດ້ເລິກຂະໜາດນັ້ນເນາະ. ເອົ້າ ກູຍັງວ່າຢູ່ ໂອ້ ໄກແທ້ ຄິດວ່າບໍ່ໄດ້ມາຫຼາຍປີແລ້ວ ປ່ຽນທາງ. ໂອ້ ອັນນີ້ບ່ອນຜາແຫຼະເນາະ ດຽວເຮົາຊິຖ່າຍຂຶ້ນໃຫ້ເບິ່ງທາງເທິງ. ໂອ້ ເມື່ອກີ້ນີ້ໄປລອງທາງເອັນດູໂຣເນາະ ສຸດມັນ. ເປັນໃຜນຳກ່ອນເມື່ອກີ້ນີ້? ເປັນໃຜ ນຳລົງທາງ? ໃຄໄດ້ໄປເຈີອ້າຍນັ້ນເນາະ. ໂອ້ ສຸດຈັດ ສຸດຈັດ. ດຽວຊິພາເບິ່ງວິວວ່າມັນເຊົາເມື່ອຍບໍ່. ໂອ້ ສຸດ ສຸດ ສຸດຈັດປະຫຼັດບອກ. ຕອນນັ້ນເຂົາມານອນ ມານອນເດເສືອ. ແມ່ນ ທຸກຄົນ ໄປ ໄປ ພິຊິດຜາງອຍ. ແລະຕອນນີ້ນະ ພວກເຮົາກໍຮອດຜາງອຍແລ້ວ. ໂອ້ ສຸດ ວູ້ ຢາກໃຫ້ມາເຫັນກັບຕາເດ້ເນາະ. ນີ້ເດ້ ໜ້າເຂື່ອນບ່ອນເຮົາຈະໄປນັ່ງຢູ່ ເຫັນບໍ່? ພຸ້ນນະ ບໍ່ ຖ່າຍຮູບບໍ່ງາມ ບໍ່ເຫັນເທົ່າກັບຕາເຫັນນະ. ສູງທີ່ສຸດທີ່ເຄີຍຂຶ້ນມາ. ອັນນີ້ເຂົາເອີ້ນຜາງອຍເນາະ. ມາຮອດແລ້ວ. ໄປຫັກເດີ ໄປຫັກ. ຢາກໃຫ້ມາເຫັນກັບຕາຂະໜາດ. ສຸດອີ່ຫຼີ. ໂອ້ ແບບເຮົາຢູ່ສູງ ສູງທີ່ສຸດແລ້ວຕອນນີ້. ໂອ້ ຢາກໃຫ້ມາເຫັນດ້ວຍຕາຕົວເອງຂະໜາດ. ຜາງອຍເນາະ. ອັນນີ້ຜາງອຍ. ສຸດ ທັງເມື່ອຍທັງອັນນັ້ນເນາະ ຂຶ້ນມາກໍຖືວ່າ ຄຸ້ມລະ ຄຸ້ມລະ ໄດ້ຂຶ້ນມາຊີ້ນະ. ຫຼົງທາງມາແຕ່ດົນແລ້ວ. ຫຼົງທາງໜ້ອຍໜຶ່ງກີ້ນີ້. ໂຄດສູງເລີຍ ຫຼຽວລົງລຸ່ມເຫັນເບິດເລີຍເນາະ. ອໍ ຖ້າແມ່ນໝອກບໍ່ມີ ຫຼຽວໄປຮອດທາດຫຼວງບໍ່ວະ? ໜ້າຈະຮອດເນາະ. ໜ້າຈະຮອດແຕ່ນ້ອຍໆ. ເຫັນໄຟໃນເມືອງບໍ່ເລີຍນີ້. ວ່າ ຄັນເຂົ້າມາໃຫ້ກາງເຕັນນີ້ຄັກນະ. ເຮົາຢູ່ສູງອີ່ຫຼີເນາະ. ເມື່ອກີ້ນີ້ເຮົາຫຼົງໄປປ່າພຸ້ນນະ ຢ້ານຂຶ້ນໜ່ວຍນັ້ນຢູ່. ທາງນີ້ບ້ານເກິນ ນີ້ຫວາ? ອັນນີ້ບ້ານໜ້າເຂື່ອນບ້ານເຮົານະວ່າ. ນີ້ຫວາ? ອັນນີ້ແມ່ນອ່າງຫຍັງ? ຫ້ວຍຫຍັງ? ຫ້ວຍຫຍັງ? ຮະ? ບໍ່ເພິ່ນນະ ຫ້ວຍຫຍັງ? ໂຕໃດ? ໄດ້ ດຽວຊິພາຍ່າງເລາະທຸກຄົນ. ໂອ້ ບໍ່ແມ່ນຫ້ວຍສະ. ເດີ ຕອນນີ້ເຮົາກຳລັງຊິກັບເນາະ ເປັນຄລິບສັ້ນໆເນາະ ທີ່ຕໍ່ຈາກທຣິບທີ່ແລ້ວນີ້ແຫຼະ. ໄດ້ຂຶ້ນມາກັບປະມານ 30 ນາທີ ຂີ່ລົດມາຮອດ. ກົດໄລ ກົດຊັບສະໄຄຣບ໌ໃຫ້ແດ່ເດີ. ເຮົາມາຈົບຢູ່ຜານີ້ເນາະ ຜາງອຍ ວິວປະມານນີ້ແຫຼະ. ໃຜໄດ້ມາທ່ຽວກໍຢາກໃຫ້ມາເຫັນວິວແບບນີ້ເນາະ ໂຄດງາມ. ບາຍ ບາຍ ໄປກັນເດີ ມື້ໜ້າຊິມາຫາໃໝ່ເດີ.